ສະຫຼຸບຂ່າວດີ, ການປັບປຸງເງິນເດືອນ ແລະ ນະໂຍບາຍໃໝ່ຂອງລັດຖະກອນ ເລີ່ມປີ 2026. ສະບາຍດີທ່ານຜູ້ຟັງທຸກທ່ານ, ມື້ນີ້ພວກເຮົາຈະມາສະຫຼຸບຂ່າວສຳຄັນທີ່ພະນັກງານລັດຖະກອນທົ່ວປະເທດກຳລັງໃຫ້ຄວາມສົນໃຈ, ນັ້ນກໍຄືແຈ້ງການສະບັບເລກທີ 4904/ກງ ຈາກກະຊວງການເງິນ ລົງວັນທີ 26 ທັນວາ 2025 ວ່າດ້ວຍການປະຕິບັດເງິນເດືອນ ແລະ ນະໂຍບາຍຕ່າງໆ ເພື່ອແນໃສ່ເຮັດໃຫ້ຊີວິດການເປັນຢູ່ຂອງພະນັກງານດີຂຶ້ນ ແລະ ສອດຄ່ອງກັບຄ່າຄອງຊີບໃນປັດຈຸບັນ. ໜຶ່ງ, ໂຄງສ້າງເງິນເດືອນໃໝ່ ເປັນເອກະພາບທົ່ວປະເທດ. ລັດຖະບານໄດ້ກຳນົດດັດຊະນີເງິນເດືອນໃຫ້ເປັນມາດຕະຖານດຽວກັນ ດັ່ງນີ້. ພະນັກງານລັດຖະກອນ ແລະ ຄູ ຈະມີທັງໝົດຫ້າຊັ້ນ, ແຕ່ລະຊັ້ນມີ 15 ຂັ້ນ. ດັດຊະນີຕ່ຳສຸດເລີ່ມທີ່ 260 ຊັ້ນ 1 ຂັ້ນ 1 ໄປຈົນເຖິງສູງສຸດ 418 ຊັ້ນ 5 ຂັ້ນ 15. ພະນັກງານການນຳລະດັບສູງຖືກຈັດຢູ່ໃນຊັ້ນ 6 ຊຶ່ງມີເຈັດຂັ້ນ, ດັດຊະນີເລີ່ມແຕ່ 600 ຫາ 1200. ສອງ, ເງິນອຸດໜູນຕຳແໜ່ງບໍລິຫານ ແລະ ວິຊາການ. ເພື່ອໃຫ້ສົມກັບຄວາມຮັບຜິດຊອບ, ຍັງມີເງິນອຸດໜູນຕຳແໜ່ງເພີ່ມຕື່ມ. ການນຳລະດັບສູງໄດ້ຮັບອຸດໜູນແຕ່ 3 ລ້ານ ຫາ 9 ລ້ານກີບຕໍ່ເດືອນ ຕາມແຕ່ລະຂັ້ນ. ພະນັກງານບໍລິຫານແບ່ງເປັນແປດປະເພດ, ໄດ້ຮັບແຕ່ 1.1 ລ້ານ ຫາ 2.5 ລ້ານກີບ. ວິຊາການທົ່ວໄປໄດ້ຮັບ 900,000 ກີບຕໍ່ເດືອນ. ອຸດໜູນອາຍຸການ, ຍິ່ງເຮັດວຽກດົນຍິ່ງໄດ້ເພີ່ມ, ໂດຍແບ່ງເປັນສີ່ໄລຍະ, ເລີ່ມແຕ່ 10,000 ກີບ ຫາ 40,000 ກີບຕໍ່ 1 ປີການ. ສາມ, ນະໂຍບາຍພິເສດສຳລັບຄູ, ແພດ ແລະ ວິຊາຊີບສະເພາະ. ຂະແໜງສຶກສາ, ຄູສອນໃນແຕ່ລະຊັ້ນຮຽນຈະໄດ້ຮັບອຸດໜູນວິຊາຊີບແຕ່ 10% ຫາ 25% ຂອງເງິນເດືອນພື້ນຖານ. ຖ້າໃຜສອນຫ້ອງຄວບສອງຫ້ອງ ໄດ້ເພີ່ມ 25%, ຖ້າຄວບສາມຫ້ອງ ໄດ້ສູງເຖິງ 50%. ສ່ວນອາຈານໃນມະຫາວິທະຍາໄລທີ່ມີຕຳແໜ່ງວິຊາການ ເຊັ່ນ ສາດຕະດາຈານ ຫຼື ຄູຊ່ຽວຊານ ຈະມີອຸດໜູນພິເສດແຕ່ 20% ຫາ 100%. ຂະແໜງສາທາ, ລັດຖະກອນແພດທີ່ປິ່ນປົວໂດຍຕົງໄດ້ຮັບ 500,000 ກີບ, ສະມາຊິກສະພາໄດ້ຮັບ 1 ລ້ານກີບ, ວຽກໜັກ ທາດເບື່ອ ໄດ້ຮັບ 100,000 ກີບ. ສີ່, ການປະຕິບັດໜ້າທີ່ໃນເຂດຫຍຸ້ງຍາກ ແລະ ຕ່າງປະເທດ. ເຂດທຸລະກັນດານຈະໄດ້ຮັບອຸດໜູນເພີ່ມ 20%, 25% ຫຼື 30% ຕາມລະດັບຄວາມລຳບາກ. ຖ້າຖືກແຕ່ງຕັ້ງໄປປະຈຳການ 12 ເດືອນຂຶ້ນໄປ, ເດືອນທຳອິດຈະໄດ້ເງິນອຸດໜູນເປັນສອງເທົ່າຂອງເງິນເດືອນພື້ນຖານ. ປະຈຳການຕ່າງປະເທດຈະໄດ້ຮັບເງິນເດືອນ 40% ຢູ່ລາວ ແລະ ໄດ້ຮັບເງິນອຸດໜູນຄ່າຄອງຊີບເປັນໂດລາສະຫະລັດ USD ຕາມເຂດທີ່ຕັ້ງ, ເຊິ່ງມີແຕ່ 480 USD ຫາ 1,950 USD ຕາມຕຳແໜ່ງ. ຫ້າ, ສະຫວັດດີການຄອບຄົວ ແລະ ການຊ່ອຍເຫຼືອຜູ້ມີລາຍໄດ້ນ້ອຍ. ອຸດໜູນຄອບຄົວ, ລູກໄດ້ 200,000 ກີບ, ເມຍ ຫຼື ຜົວໄດ້ 200,000 ກີບຕໍ່ເດືອນ. ການຊ່ອຍເຫຼືອ, ພະນັກງານທີ່ມີເງິນເດືອນສຸດທິບໍ່ຮອດ 3 ລ້ານກີບ, ລັດຈະຄົ້ນຄວ້າຊ່ອຍໜູນເພີ່ມໃຫ້ຕາມສັດສ່ວນ. ນະໂຍບາຍຜູ້ເສຍຊີວິດ, ເມຍມັ້ງ ຫຼື ລູກກຳພ້າຂອງພະນັກງານຈະໄດ້ຮັບເງິນເພີ່ມ 300,000 ກີບ. ແຈ້ງການສະບັບນີ້ຈະເລີ່ມປະຕິບັດຢ່າງເປັນທາງການນັບແຕ່ເດືອນມັງກອນປີ 2026 ເປັນຕົ້ນໄປ. ນີ້ຄືຄວາມພະຍາຍາມຂອງລັດຖະບານໃນການປັບປຸງຊີວິດການເປັນຢູ່ຂອງລັດຖະກອນເຮົາໃຫ້ດີຂຶ້ນ.